ບັນຍາກາດບານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ເລີ່ມແຕ່ເວລາ 7 ໂມງ 00 ນາທີ ຂອງວັນທີ 22 ກຸມພາ 2026 ຢູ່ແຕ່ລະໜ່ວຍປ່ອນບັດ ແມ່ນມີບັນຍາກາດຄຶກຄື້ນເປັນພິເສດ. ປະຊາຊົນຊາວແຂວງບໍລິຄຳໄຊ ຜູ້ມີສິດປ່ອນບັດອາຍຸຄົບກະສຽນ 18 ປີ ແມ່ນໄດ້ອອກມາໃຊ້ສິດຂອງຕົນຢ່າງເຕັມທີ່ ເພື່ອເລືອກເອົາຜູ້ລົງຮັບສະໝັກເລືອກຕັ້ງໃຫ້ໄດ້ຕາມມາດຖານເງື່ອນໄຂທີ່ໄດ້ກຳນົດໄວ້. ສຳລັບຜູ້ລົງຮັບສະໝັກເລືອກຕັ້ງສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ມີຜູ້ລົງຮັບສະໝັກຈຳນວນ 10 ທ່ານ, ຍິງສອງທ່ານ, ເລືອກເອົາເຈັດທ່ານ. ຜູ້ລົງຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແຂວງບໍລິຄຳໄຊ ມີທັງໝົດ 49 ທ່ານ, ຍິງ 15 ທ່ານ. ໃນເຈັດຕົວເມືອງ ເຊິ່ງມີຜູ້ລົງສະໝັກເມືອງລະເຈັດທ່ານ, ເລືອກເອົາເມືອງລະຫ້າທ່ານ, ມີໜ່ວຍປ່ອນບັດ 208 ໜ່ວຍ ຄື ເມືອງປາກຊັນ 34 ໜ່ວຍ, ເມືອງບໍລິຄັນ 45 ໜ່ວຍ, ເມືອງທ່າພະບາດ 22 ໜ່ວຍ, ເມືອງປາກກະດິງ 28 ໜ່ວຍ, ເມືອງຄຳເກີດ 40 ໜ່ວຍ, ເມືອງວຽງທອງ 30 ໜ່ວຍ ແລະ ເມືອງໄຊຈຳພອນ ເກົ້າໜ່ວຍ. ທົ່ວແຂວງບໍລິຄຳໄຊມີພົນລະເມືອງທັງໝົດ 328,779 ຄົນ, ຍິງ 158,372 ຄົນ. ຈຳນວນຜູ້ມີສິດປ່ອນບັດຕາມສຳມະໂນຄົວແມ່ນ 215,335 ຄົນ, ຍິງ 106,373 ຄົນ. ຜູ້ມີສິດປ່ອນບັດຢູ່ທ້ອງຖິ່ນອື່ນຕາມສຳມະໂນຄົວ 26,835 ຄົນ ແລະ ມີຜູ້ມີສິດປ່ອນບັດມາລົງຄະແນນສຽງຕົວຈິງທັງໝົດ 183,791 ຄົນ, ຍິງ 89,742 ຄົນ. ໃຫ້ກຽດເຂົ້າຮ່ວມປ່ອນບັດເລືອກຕັ້ງ ຮ່ວມກັບປະຊາຊົນຢູ່ໜ່ວຍປ່ອນບັດທີ 9 ບ້ານອະນຸສອນໄຊ ເມືອງປາກຊັນ ແຂວງບໍລິຄຳໄຊ ໂດຍທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ ຜູ້ລົງຮັບສະໝັກເລືອກຕັ້ງສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ຜູ້ລົງສະໝັກຮັບເລືອກຕັ້ງສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ນຳເບີ 2 ທັງເປັນປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງ ໄດ້ລົງໄປໃຊ້ສິດປ່ອນບັດເລືອກຕັ້ງຢູ່ໜ່ວຍທີ 10 ບ້ານທ່າບົກ ເມືອງທ່າພະບາດ, ທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ ຮອງປະທານສະພາປະຊາຊົນແຂວງບໍລິຄຳໄຊຊຸດທີ 4 ໄດ້ລົງໄປໃຊ້ສິດເລືອກຕັ້ງຢູ່ໜ່ວຍເລືອກຕັ້ງທີ 5 ບ້ານຫາດດອນຄູນ ເມືອງບໍລິຄັນ. ທ່ານ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງຊຸດທີ 4 ໄດ້ລົງໃຊ້ສິດປ່ອນບັດເລືອກຕັ້ງຢູ່ເມືອງປາກກະດິງ ແລະ ບັນດາການນຳຂອງແຂວງ ໄດ້ລົງໃຊ້ສິດຢູ່ຕາມໜ່ວຍເລືອກຕັ້ງໃນແຕ່ລະເມືອງ ຢູ່ພາຍໃນແຂວງບໍລິຄຳໄຊ. ເພື່ອຮັບປະກັນເຮັດໃຫ້ບານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ຮັບປະກັນໄດ້ຕາມຄາດໝາຍກໍຄື 400 ສ່ວນຮ້ອຍ. ສະນັ້ນ ຢູ່ເມືອງບໍລິຄັນຂອງພວກເຮົານີ້ ມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 31,342 ຄົນ, ຍິງ 15,024 ຄົນ, ແບ່ງອອກເປັນ 45 ໜ່ວຍປ່ອນບັດເລືອກຕັ້ງ ແລະ ໜ່ວຍປ່ອນບັດເລືອກຕັ້ງແຕ່ລະໜ່ວຍກໍແມ່ນໄດ້ເລີ່ມເປີດການປ່ອນບັດເລືອກຕັ້ງ ກໍຄືເປີດພິທີຢ່າງເປັນທາງການ ນັບແຕ່ເວລາ 7 ໂມງຂອງວັນທີ 22 ເປັນຕົ້ນໄປ. ສຳລັບບັນຍາກາດໃນການປ່ອນບັດເລືອກຕັ້ງ ຢູ່ແຕ່ລະໜ່ວຍທີ່ປ່ອນບັດເລືອກຕັ້ງພາຍໃນເມືອງບໍລິຄັນ ກໍເຫັນວ່າມີບັນຍາກາດຄຶກຄື້ນ, ມີຜູ້ມາໃຊ້ສິດຕາມລະບຽບການ ກໍຄືບັນດາເປົ້າໝາຍຂໍ້ມູນທີ່ພວກເຮົາໄດ້ຮ່າງຫາກະກຽມ ກໍເຫັນວ່າຮັບປະກັນເນາະ ໃນການປ່ອນບັດເລືອກຕັ້ງຊຸດນີ້ໃຫ້ໄດ້ 100 ເປີເຊັນ ໃນການມາໃຊ້ສິດຂອງພໍ່ແມ່ພີ່ນ້ອງ. ເຈົ້າ ມາຮອດນີ້ກ່ຽວກັບການລາຍງານຂໍ້ມູນ ກໍຄືບັນຍາກາດຕ່າງໃນການປ່ອນບັດເລືອກຕັ້ງຢູ່ທົ່ວເມືອງບໍລິຄັນ ຂອງຂ້າພະເຈົ້າກໍໄດ້ສິ້ນສຸດ. ຂໍຂອບໃຈ. ມື້ນີ້ເນາະ ກໍເປັນກະພາມີຄວາມພາກພູມໃຈ ທີ່ວ່າໄດ້ມາເລືອກຕັ້ງໃຊ້ສິດຂອງຕົນເອງຢ່າງເຕັມທີ່ເນາະ ໄດ້ເລືອກຕັ້ງເອົາຜູ້ແທນໄປຢູ່ໃນສະພາຊຸດນີ້ ຖືວ່າຄວາມພາກພູມໃຈເນາະ ຂອງຂ້າພະເຈົ້າ ທີ່ວ່າໄດ້ມາເລືອກຕັ້ງໃນມື້ນີ້ເນາະ ຖືວ່າບໍລິສຸດເນາະ ແລ້ວກະມີຄວາມພາກພູມໃຈເນາະ ທີ່ວ່າໄດ້ໃຊ້ສິດໃຊ້ສຽງເນາະ ຂອງຕົນເອງຢ່າງເຕັມທີ່ໃນມື້ນີ້. ບ້ານພະບາດໂພນສັນ ເຊິ່ງການເລືອກຕັ້ງຄັ້ງນີ້ມີ ພາຍໃນບ້ານມີພົນລະເມືອງທັງໝົດຈຳນວນ 1,909 ຄົນ, ຍິງ 1,100 ຄົນ. ຜູ້ທີ່ມີສິດປ່ອນບັດເລືອກຕັ້ງທັງໝົດແມ່ນ 1410 ຄົນ, ໃນນັ້ນສາມາດປ່ອນບັດຢູ່ບ້ານຂອງຕົວເອງໄດ້ແມ່ນຈຳນວນ 1020 ຄົນ, ຍິງ 553 ຄົນ ແລະ ໄປປ່ອນຢູ່ບ່ອນອື່ນຈຳນວນ 259 ຄົນ, ຍິງ 110 ຄົນ ແລະ ເຮັດວຽກຢູ່ຕ່າງປະເທດຈຳນວນ 131 ຄົນ, ຍິງ 92 ຄົນ, ມີປ່ອນບັດຢູ່ບ່ອນອື່ນເນາະ ຈຳນວນ 40 ຄົນ, ຍິງ 14. ການເລີ່ມຕົ້ນປ່ອນບັດແມ່ນເຮົາເລີ່ມຕົ້ນແຕ່ເວລາ 7 ໂມງເນາະ. ບັນຍາກາດເຫັນວ່າຂະບວນການຟົດຟື້ນຫຼາຍເນາະ, ຄາດວ່າຈະສຳເລັດຢູ່ປະມານ ໃນປ່ອນບັດແລ້ວເນາະ ປະມານຢູ່ 12 ໂມງ ຈະໃຫ້ສາມາດແລ້ວເນາະ ແລະ ປະມານ 5 ໂມງແລງ ເຮົາສາມາດເກັບກຳຂໍ້ມູນ ແລະ ສະຫຼຸບຈຳນວນຄະແນນບັດເລືອກຕັ້ງໄດ້ເນາະ.